ກາບທັກທາຍສະບາຍດີເດີ ສະບາຍດີພໍ່ແມ່ພີ່ນ້ອງໝົດສູ່ຄູ່ສູ່ຄົນ ກໍຍິນດີຕ້ອນຮັບຊ່ອງອາຕູນ Channel ເຊັ່ນເກົ່າເຊັ່ນເຄີຍພີ່ນ້ອງເນາະ. ຫຼັງຈາກໄປຢາມໄປເບິ່ງສວນມາແລ້ວ ກໍມາເຮືອນມາຊານພີ່ນ້ອງ. ມື້ນີ້ຝົນຕົກພີ່ນ້ອງ ເວົ້າຖືກຢູ່ ມາແຕ່ຫັ້ນກະບ່າວຕູນວ່າຝົນຕົກແນ່ນອນ ຝົນຕົກອີ່ຫຼີ. ນີ້ຫຼັງຈາກຝົນຕົກແລ້ວກໍອອກມານອກເຮືອນພີ່ນ້ອງ ແຕ່ກໍຍັງຊິຕົກອີກເດ້ນີ້ ກໍຍັງຊິຕົກອີກນີ້. ກະບໍ່ໄດ້ມີຫຍັງເຮັດກັບນ້ອງບອງເພິ່ນ ພໍດີວ່າໂທຫາທີມງານ ກໍຍັງຢູ່ພຸ້ນ ແຕ່ຕອນແລງບ່າວຕູນຊິເຂົ້າໄປຫາທີມງານພີ່ນ້ອງເນາະ. ໂທ້ ພໍດີແມ່ເພິ່ນວ່າເພິ່ນປ່ອຍແບ້ ເພິ່ນບອກໃຫ້ບ່າວຕູນນັ້ນໄປເບິ່ງແບ້ແດ່ວ່າ ຢ້ານແບ້ມັນໄປໄກໄປທາງອື່ນ ກໍເລີຍວ່າຊິຊອກເບິ່ງແບ້ກ່ອນພີ່ນ້ອງ ຊອກເບິ່ງແບ້ແລ້ວກໍຊິເຂົ້າໄປບ້ານໃໝ່ພີ່ນ້ອງເອີຍ. ໄປ ມາກັບເມຍຄືເກົ່າພີ່ນ້ອງ. ເອົ້າ ໃໝ່ ສະບາຍດີເດີ. ໂດຍ ໄປຊອກເບິ່ງແບ້ ແມ່ນບໍ່ແບ້ເຮົາຫັ້ນນະ? ໄປ ປຸດໆໆ ເຈົ້າ ມັນໄປເລາະກິນ ພຸ້ນໆໆ ຫານັ້ນ ຫາກິນຍອດທອງ. ແມ່ນ ໄປເບິ່ງແມ່ນບໍ່ແບ້ເຮົາ. ຝົນຊິຕົກເດີພີ່ນ້ອງ ອັນນີ້ຢູ່ໜ້າເຮືອນເດີພີ່ນ້ອງເດີ ຝົນກຳລັງຕົກ. ບາງຢ່າງນີ້ກໍຕົກແລ້ວ. ຜູ້ໃດຈື່ໃນຢູ່ເຂດນີ້ ແຕ່ກີ້ກໍມີບ່າວຕູນຖ່າຍຄລິບນ້ອງບອງມາເກັບກາເຟຊອຍ ຫັ້ນເດ້ ກົກນັ້ນຍັງ ກັບນ້ອງກະເດີຍ ກັບນ້ອງ ໂອ້ ນີ້ໆໆ ແບ້ ລູກເດ້. ໂອ້ ມາໄກແທ້ ຝົນຕົກກໍບໍ່ເມືອເນາະ. ບໍ່ແມ່ນເປັນນຳເຊືອກແດ່ບໍ່ ມັນເມືອບໍ່ໄດ້. ເອີ ໄດ້ຢູ່ ນີ້ໆໆ ແບ້ ແບ້ ເອີຍ ຕົນເດພາລູກຕາກຝົນ. ທຳມະຊາດຂອງມັນແຫຼະໂຕນີ້. ນີ້ມັນກຳລັງເມືອແລ້ວນີ້ ນີ້ມາ ມາກໍສ່ຳມາ. ຜູ້ໃດຜູກຄໍຫັ້ນບໍ່? ນາງໃຫຍ່ບໍ່ຜູກຄໍ? ນ້ອງປູວິນຍານ. ພຸ້ນໆໆ ໂອ້ ກຳລັງຍ່ຽວຢູ່ພີ່ນ້ອງ ແບ້ກຳລັງຍ່ຽວຢູ່ ແບ້ ແປັບ ເກັກໆໆ ໃຫ້ໄລ່ໃຫ້ເມືອໄປພຸ້ນ ບໍ່ໃຫ້ໄປໄກ ຢ້ານວ່າມັນໄປ ບໍ່ໄດ້ຖືຜ້າມາ ເພາະວ່າມີເຊືອກພີ່ນ້ອງ ມີເຊືອກ ຢ້ານມັນຕິດແຖວນີ້ແຫຼະ. ຊອກຍາກຈັກໜ້ອຍ ໃຫ້ມັນເມືອພຸ້ນລະ ເມືອເຮືອນເມືອຊານພຸ້ນ ກຳລັງເມືອ ມັນຊິເຂົ້າກອງລາວເຂົ້າບໍ່ຈັກ. ເອີ ໃຫ້ມັນເມືອເຂົ້າກອງລາວເຂົ້າ ກອງລາວເຂົ້າໂລດ. ພຸ້ນໆໆ ໄປໆ ເມືອ ເມືອ ພາລູກເມືອ. ພຸ້ນພີ່ນ້ອງພຸ້ນ ນີ້ໆໆ ໂອ້ ໂຈ້ ໂຈ້ ໂອ້ ໂອ້ ລູກມັນກຳລັງແບບຢູ່ໃນຊ່ວງແບບເຮົາເປັນຫ່ວງຢູ່ນະລູກຫັ້ນ ເພາະວ່າມັນບໍ່ໄດ້ແຂງແຮງປານໃດ ແຕ່ວ່າມັນກະດີກ່ອນໜ້ານັ້ນ ຍັງບໍ່ຮອດເດືອນເດ້ ແຕ່ກະດີກ່ອນໜ້ານັ້ນພີ່ນ້ອງເອີຍ. ໄປ ຈັກໜ້ອຍຝົນຊິຕົກ ເຫັນແລ້ວແບ້ກະໄປ ເຮົາໃຫ້ມັນຢູ່ກອງລາວເຂົ້າຫັ້ນລະ. ໄປບ້ານໃໝ່ພີ່ນ້ອງເອີຍ ໄປເບິ່ງຜັກອີຄູນ້ອງບອງທີ່ປູກໄວ້ ແບບວ່າຕາຍເບິດແຫຼະ. ອັນນີ້ແມ່ນຫ້ອງນ້ຳອ້າຍບ່າວຕູນພີ່ນ້ອງ. ອັນນີ້ຫ້ອງນ້ຳ ເພິ່ນກະປີນີ້ ປີກາຍນີ້ເພິ່ນຖົມໄວ້ພີ່ນ້ອງ. ປີນີ້ແລ້ວນະ ຊິເອີ້ນປີກາຍກໍບໍ່ແມ່ນ ປີນີ້ຫັ້ນແຫຼະ ເພິ່ນຖົມດິນໄວ້ ບໍ່ມີເງິນຊິເຮັດເຮືອນຕໍ່ ກະເພິ່ນກະຢຸດ ມີແຕ່ເພິ່ນຖົມດິນ ຖົມດິນນີ້ກໍເບິດແລ້ວ ເປັນ 40-50 ລ້ານແລ້ວ ເພິ່ນເຮັດເທື່ອລະໜ້ອຍຄືກັນ. ນີ້ ໄປທາງນີ້ເລີຍກໍໄດ້ ຊິເຂົ້າໄປເບິ່ງສວນແມ່ເລີຍ ເປັນຈັ່ງໃດ. ແຕ່ວ່າຂອງເພິ່ນກໍນີ້ ຜົນງານເພິ່ນກໍໄດ້ເຈາະນ້ຳເຈາະໃນແລ້ວເດ້ ແລ້ວກໍມີຫ້ອງນ້ຳ ມີຫ້ອງນ້ຳ ມີນ້ຳ ສຳເລັດແລ້ວເດ້ ມີແຕ່ວ່າຍັງເຮືອນ. ນີ້ກາເຟ ກາເຟນີ້ 10 ກວ່າປີແລ້ວ ກາເຟນີ້. ໂອ້ ກົກອັນນີ້ຫັກອີກແລ້ວ ຕາຍ ມັນຫັກແນ່ໆ. ມອດເຈາະນີ້ ມອດເຈາະແບບນີ້. ໂອ້ຍ ຕົ້ນແມ່ແລ້ວ. ເອົ້າ ຄືຍັງແຂງຢູ່. ຍັງແຂງຢູ່. ອ້າວ ຄືມັນຕາຍ ແຕ່ວ່າມັນຕາຍ ເອີ ຢູ່ນີ້ ນີ້ ນີ້ ມອດເຈາະ ພີ່ນ້ອງເອີຍ. ໝອດມັນເຈາະທະລຸເຂົ້າໃນ ມັນກໍຕາຍໄປ. ຈັ່ງໃດ ບໍ່ປຽກບໍ່ໂທລະສັບ? ໄດ້ຢູ່. ໂອ້ຍ ມານີ້ຈັກຊິນຳມາເຮັດຫຍັງເນາະ? ຄົນດຸ. ໝານ້ອງບອງນີ້ກັດເບິດທຸກແນວເລີຍ. ປູ້ ຄັກຢູ່ກາເຟນີ້. ແບບນີ້ຄັກຢູ່ນີ້. ຄັນທຸກກົກແບບນີ້ໄຄແນ່. ອັນນີ້ກົກອັນນີ້ມີໝາກ ແຕ່ວ່າກົກນີ້ບໍ່ມີ. ໄປ. ໝາກຫຸ່ງກະຕອນນັ້ນນີ້ຍັງຫຼາຍຢູ່ ຕອນນີ້ຕາຍເບິດແລ້ວ. ບໍ່ມີໝາກຫຸ່ງສຸກ. ເຄີຍກິນບໍ່ນີ້? ລືມບອກ ມີອາຈານສອນຄົນໜຶ່ງຢູ່ໂຮງຮຽນເຮົາ ໂຮງຮຽນບ້ານເຮົານີ້ ເພິ່ນບອກວ່າ ບອກແມ່ເຈົ້າ ຊອກຂີງໃຫ້ແດ່ ເລາະເກັບຂີງແຖວບ້ານນີ້ ຈັ່ງຊິຊື້ ນີ້ຂີງນີ້ແຫຼະ ຂີງກິນ. ໄປ. ໂລເທົ່າໃດ? ຈັ່ງວ່າ ເພິ່ນວ່າເພິ່ນຢາກເຮັດ ເອົາໄປກິນ ບໍ່ແມ່ນວ່າຊິຊື້ແລ້ວເອົາໄປຂາຍຕໍ່. ເຈົ້າ ໄປໆ ຝົນຕົກຫຍອບໆຢູ່. ນີ້ ໝານີ້ບໍ່ໄດ້ອາບນ້ຳຊ້ຳ ໝານີ້ຈົນສີແດງ ໝານີ້ ມັນເກືອກຂີ້ດິນ. ຂີ້ຄ້ານອາບ. ມັດມັນຫຼາຍອີ່ຫຼີ ໝານ້ອງບອງນີ້. ແຕ່ກໍເຫັນຢູ່ ນ້ອງບອງພາ ນ້ອງບອງອາບນ້ຳໃຫ້ຕະຫຼອດ ແຕ່ວ່າມັດມັນຈັກມັນມາແຕ່ໃສ ອາບໃຫ້ແລ້ວ ແລ້ວກໍຍັງມີມັດຢູ່. ນີ້ ອັນນີ້ພັດຕາຍ ອັນນີ້ເບິ່ງແມ່ນີ້ ຕາຍ. ນີ້ ອັນນີ້ກໍນ້ອງຊາຍສີດນີ້. ຢາຕ່າງບໍ່ຈັກ. ຈັ່ງວ່າເບິ່ງແມ່ນີ້ ພີ່ນ້ອງ ແປ້ນເລີຍນີ້ ແປ້ນເບິດນີ້. ທີ່ນ້ອງບອງກັບບ່າວຕູນເສຍຢູ່ບ່ອນນັ້ນ ແຕ່ວ່າບໍ່ໄຫວດອກ ມັນ ເອົາມາສີດດີກວ່າຊະ. ພຸ້ນ ບ່ອນພຸ້ນ. ນີ້ ມາຮອດແລ້ວ ມາຮອດເຮືອນແລ້ວ ພີ່ນ້ອງເອີຍ. ບໍ່ແມ່ນແບະໄອ້ວົງບໍ່ນີ້? ຮະ? ແບະ. ບໍ່ແມ່ນ ແບະໄອ້ວົງບໍ່ໄດ້ມາທາງນີ້. ນີ້ມັນບໍ່ຖືກ ນ້ອງຊາຍໄປສີດນີ້ ນີ້ ບໍ່ຖືກ ເສຍເອົາ ມັນບໍ່ຖືກ. ໄປ. ເຈົ້າ ບໍ່ມີຫົວເລີຍພີ່ນ້ອງ ງຽບກິບ. ໂອ້ໂຕ ລືມໃສ່ຊິລິໂຄນຫັ້ນ. ນ້ອງຊາຍບໍ່ໄດ້ໃສ່. ແມ່ນຫຍັງ? ດຽວວັນຫຼັງຈຶ່ງໃສ່. ຮະ? ແມ່ນຫຍັງ? ຊິລິໂຄນເດ້ ໃສ່ໂຕມັນບໍ່ໃຫ້ນ້ຳຊຶມເຂົ້າມາ. ບໍ່ຮູ້. ເອົ້າ ເຫັນບໍ່ ຄືແບບປືນຫັ້ນນະ ແບບຍິງຫັ້ນນະ ຂອງອ້າຍຊື້ຫັ້ນນະ. ນີ້ ຢູ່ນີ້ພີ່ນ້ອງ ທີ່ນ້ອງບອງເພິ່ນວ່າເພິ່ນຢາກໄດ້ ເພິ່ນວ່າເກາະໄປພຸ້ນ ເປັນຫ້ອງນ້ຳຢູ່ນີ້ ຫ້ອງນ້ຳ ແມ່ນບໍ່ ທີ່ເຈົ້າວ່າຢາກໄດ້ຫັ້ນນະ ແບບສະໄຕ ໂດຍ ຄັນອ້າຍເຂົ້າໃຈບໍ່ຜິດເດ້ ຄັນບ່າວຕູນເຂົ້າໃຈບໍ່ຜິດ ນ້ອງບອງວ່າຢາກໄດ້ນີ້ ເກາະໄປພຸ້ນ ມານີ້ ຢູ່ນີ້ແມ່ນຫ້ອງນ້ຳ ຫ້ອງນ້ຳກັບເຮືອນຄົວ ເຮືອນຄົວເລີຍ ເຮືອນຄົວທີ່ແບບສະໄຕເຮືອນບ່າວອານົງຫັ້ນນະ ຄັນເຮົາເຮັດກິນແບບວ່າ ເຮົາໃສ່ຖ່ານ ເຮົາກໍຢູ່ນອກ ໂຕຖ່ານນະ ເຂົ້າໃຈບໍ່? ເວລາເຮົາເກາະຫຼັງຄາ ກໍເກາະຢູ່ນີ້ໄປພຸ້ນ ຢູ່ນີ້ ແລ້ວກໍມີຫ້ອງນ້ຳໄປເລີຍ ບາງເທື່ອກໍຮອດພຸ້ນ ໃນທາງເຂົ້າມາ ອັນນີ້ພີ່ນ້ອງ ໃນທາງເຂົ້າມາເບື້ອງນີ້ ຫ້ອງນ້ຳໄປພຸ້ນ ມານີ້ ແລ້ວກໍຢູ່ນີ້ບ່ອນທີ່ ຕົວຢ່າງວ່າເຮັດຖ່ານ ຈູດຖ່ານຈັ່ງຊີ້ ແລ້ວກໍຢູ່ໃນນີ້ ສະໄຕແບບບ່າວອານົງຫັ້ນແຫຼະ ແມ່ນ ທີ່ນ້ອງບອງເວົ້າຫັ້ນ ບ່າວຕູນເຂົ້າໃຈແລ້ວ ຢູ່ນີ້ແມ່ນເຮົາຈະເຮັດແບບວ່າເຮືອນຄົວ ແບບວ່າມີເຄົາເຕີ ແມ່ນບໍ່? ເຄົາເຕີ ຄືແບບບ່າວອານົງມີບ່ອນລ້າງຖ້ວຍຢູ່ຫັ້ນເລີຍນະ ຢູ່ນີ້ ແລ້ວກໍໄປພຸ້ນ ເພິ່ນວ່າເປັນຫ້ອງແບບມີໂຕະ ໂຕະກິນເຂົ້າ ແມ່ນບໍ່? ຄັນເຂົ້າໃຈບໍ່ຜິດ ນີ້ຢູ່ນີ້ໂຕະກິນເຂົ້າ ຢູ່ນີ້ໂຕະກິນເຂົ້າ ພີ່ນ້ອງເອີຍ ຢູ່ນີ້ໂຕະກິນເຂົ້າຂອງນ້ອງເພິ່ນ ກະເຮັດຈັ່ງໃດ ກະແລ້ວແຕ່ນ້ອງ ນ້ອງວ່າມັກແນວໃດກະ ຈັກໜ້ອຍວ່າ ນ້ອງມັກແບບນັ້ນ ແຕ່ບ່າວຕູນໄປຂັດ ບໍ່ໄດ້ ແຕ່ລະເທື່ອບ່າວຕູນຖາມນ້ອງເພິ່ນຕະຫຼອດເດ້ ນ້ອງມັກແບບໃດ ແຕ່ວ່າຄັນນ້ອງໄປມັກແບບແນວທີ່ເປັນໄປບໍ່ໄດ້ ບ່າວຕູນຂັດແດ່ຈັກໜ້ອຍ ແບບວ່ານ້ອງໄປມັກແບບນີ້ບໍ່ໄດ້ເດ້ ໄປມັກແບບນັ້ນມັນບໍ່ໄດ້ ຂັດ. ນີ້ໄປພຸ້ນກໍຫ້ອງໂຖງພີ່ນ້ອງ ຢູ່ນີ້ກໍຫ້ອງນອນ ຫ້ອງນອນຢາກຈະເປັນຫ້ອງໃຫຍ່ເລີຍ ແບບໃຫຍ່ຫັ້ນແຫຼະ ໃຫຍ່ສົມຄວນ ເພາະວ່າເຮົາວາງ ອັນນີ້ຫ້ອງໜຶ່ງບໍ່? ວາງຕຽງ ແມ່ນ ວາງຕຽງ ຖ້າມີຕູ້ເຄື່ອງ ເຮົາກໍໃສ່ຕູ້ເຄື່ອງຢູ່ໃນເລີຍ ບໍ່ແມ່ນຊິໄວ້ຢູ່ນອກເດ້ຕູ້ເຄື່ອງ ບໍ່ມີເດ້ຢູ່ນອກ. ອັນນີ້ໄປພຸ້ນຫ້ອງໜຶ່ງ. ແມ່ນ ແຕ່ນີ້ໄປພຸ້ນຫ້ອງໜຶ່ງ. ຢູ່ຫັ້ນນອກຊານບໍ່? ບໍ່ແມ່ນ ຫຼື ວ່າບໍ່ມີເລີຍ? ເປັນຫ້ອງເລີຍ ອັນນີ້ເປັນຫ້ອງໜຶ່ງແລ້ວ ນີ້ ນີ້ ແຕ່ວ່າຫ້ອງນີ້ເປັນຫ້ອງສຳຮອງ ເອີ້ນວ່າຫ້ອງສຳຮອງ ເພື່ອແບບຜູ້ໃດຢາກ ຜູ້ໃດແບບມາຫຼິ້ນມາຢາມ ກໍຈະໄດ້ນອນຫ້ອງນີ້ ຫຼືວ່າເຮົາມີລູກມີເຕົ້າ ລູກນອນຫ້ອງນີ້ ບັດໃຫຍ່ເດ້ ແລ້ວກໍນອນຫ້ອງນັ້ນ. ອັນນີ້ກໍຫ້ອງໂຖງພີ່ນ້ອງ ນີ້ຫ້ອງໂຖງຢູ່ນີ້ເລີຍ ປະມານນີ້. ແລ້ວກໍຊິແຈ້ງພີ່ແຈ້ງນ້ອງເລີຍພີ່ນ້ອງເນາະ ຊ່ວງນີ້ຈະໄດ້ພັກຈະໄດ້ຜ່ອນກ່ອນ ແຕ່ວ່າງົບນີ້ແມ່ນເຮົາຍັງມີຢູ່ ງົບທີ່ບ່າວຕຽງເພິ່ນເອົາມາໃຫ້ພີ່ນ້ອງເນາະ ກະຍັງມີຢູ່ ເພາະວ່າຄັນຊິເຮັດຂັ້ນຕອນຕໍ່ໄປກໍຄືຕິດເພດານພີ່ນ້ອງ ເພດານນອກ ຕິດເພດານນອກຫັ້ນ ນີ້ຕິດເພດານນອກໄປພຸ້ນເລີຍ. ເພດານໃນບໍ່ຕິດບໍ່? ເພດານໃນບໍ່? ຕິດຄືກັນ ເຮົາກໍຫາຊື້ໂຕມັນຖືກໆ ແລ້ວກໍບໍ່ໄດ້ຈ້າງຊ່າງເດ້ຕິດນີ້ ບໍ່ມີເງິນຈ້າງ ເຮົາກໍໃຫ້ພີ່ນ້ອງເລີຍຕິດ ຈະອອກໜ້າຕາແບບໃດກໍໂອເຄ. ນີ້ພີ່ນ້ອງ ບ່າວຕູນມານີ້ຍາມໃດນີ້ ບ່າວຕູນອົດຍ້ອງອ້າຍເຂີຍບ່າວຕູນບໍ່ໄດ້ເລີຍນີ້ ໂດຍສະເພາະອັນນີ້ ສອງລົມນີ້ ໂອ້ ແບບສຸດຍອດນະ ງາມແລ້ວສ່ຳນີ້. ເມື່ອກີ້ນີ້ອອກມາແຕ່ສວນນີ້ ບ່າວຕູນພານ້ອງບອງເລາະໄປເບິ່ງເຮືອນຄົນຢູ່ໃນບ້ານນີ້ ແລ້ວເຮົາໄປເບິ່ງວ່າ ບໍ່ແມ່ນວ່າໄປເບິ່ງແລ້ວກໍ ບໍ່ແມ່ນວ່າໄປເບິ່ງແລ້ວໄປເຍີ້ຍເພິ່ນ ບໍ່ແມ່ນເດ້ ຄືພານ້ອງໄປເບິ່ງ ກໍເຮົາໄປເບິ່ງວ່າຫຼັງໃດທີ່ແບບວ່າຖືກຕາເຮົາ ຖືກໃຈເຮົາ ເຮົາກໍຊິເອົາແບບນັ້ນມາໃສ່ເຮືອນເຮົາ ເອົາແບບນັ້ນ ເອົາມາໃສ່ເຮືອນເຮົາ ແບບຢ່າງລະເລັກຢ່າງລະນ້ອຍນະ ເຮົາກໍເອົາແບບເອົາຄົນອື່ນມາ ແບບທີ່ເອົາຈາກຄົນອື່ນມາໃສ່ ກໍຫຼາຍຫຼັງຫຼາຍແບບມາໃສ່ພີ່ນ້ອງ ມາໃສ່ເຂົ້າກັນ ຄືກັນໂພດກໍບໍ່ຄັກ ຈັກໜ້ອຍໝູ່ຊິວ່າເຮົາເອົາແບບເຂົາ ນຳຕົວເອງ. ນີ້ ນີ້ຕີເພດານນີ້ເລີຍພີ່ນ້ອງ ນີ້ກໍຕີເພດານແປັບໃສ່ນີ້ ນີ້ກໍຕີເພດານນອກ ທຳອິດບ່າວຕູນວ່າ ກໍບໍ່ຕີກໍໄດ້ນະ ພໍດີອ້າຍນ້ອງວ່າ ຕີໂລດວ່າ ຄັນແບບວ່າກະເທີນໄດ້ເຮັດ ເຮັດແຕ່ເທື່ອໜຶ່ງເທື່ອດຽວກະຕີ ຖ້າຢາກໃຫ້ມັນແຕກຕ່າງຈາກຄົນອື່ນວ່າຊັ້ນ. ຄົນອື່ນນີ້ຕີຢູ່ບໍ່ເພດານ? ຕີ ໃນບ້ານ ເຂົາກໍຕີຄືກັນ ແຕ່ວ່າຕີແບບຍັງບໍ່ທັນມີແບບຕາມທີ່ອ້າຍຄິດ ຍັງບໍ່ທັນມີແບບຕາມແບບທີ່ອ້າຍຄິດໄວ້ຫັ້ນນະ. ເຮົາກໍຊິຕີແບບໜຶ່ງ ມັນຊິຕີແບບໜຶ່ງ. ບາງເທື່ອກໍຖ້າມີ ເຮົາກໍຕີ ເຮົາກໍ ຄັນຕີເພດານ ເຮົາກໍເຜື່ອໄວ້ກ່ອນເລີຍ ໃສ່ເລີຍດອກໄຟແປັບ ແປັບ ໄປພຸ້ນ ໄປພຸ້ນ ໄປພຸ້ນ. ຕີແລ້ວກໍຊິໃສ່ເລີຍດອກໄຟ. ກໍໃສ່ແລ້ວເນາະ ດອກໄຟຂ້າງນອກ. ເຮືອນຍັງບໍ່ແລ້ວເດ້. ໂຕຕີເພດານກໍໃສ່ດອກໄຟກ່ອນເລີຍ ບໍ່ແມ່ນຊິໃສ່ແລ້ວໄຕ່ເລີຍ ບໍ່ແມ່ນເດ້. ຊັ້ນກໍຕີນຳຫຼັງ. ໂອ້ ເຈົ້າບໍ່ເຂົ້າໃຈແລ້ວຊັ້ນ. ເຮົາກໍຕີໃສ່ກ່ອນ ແປັບໆໆ ວາງໄວ້ກ່ອນສາຍໄຟ ຈັກໜ້ອຍເບິ່ງແລ້ວ ແລ້ວກໍຈຶ່ງມາແລ່ນຢູ່ໃນ ແລ່ນສາຍໄຟຢູ່ໃນ. ໂດຍສະເພາະບ່າວຕູນໄປເລາະເບິ່ງເຮືອນເຂົາເຈົ້າຕອນມາແຕ່ຫັ້ນ ໂດຍສະເພາະມຸມນີ້ ເຂົາບໍ່ໄດ້ເຂົ້າມຸມເດ້ພີ່ນ້ອງ ນີ້ມຸມແບບອ້າຍເຂີຍບ່າວຕູນເຮັດນີ້ ບໍ່ມີເດ້ ຂອງເຂົາແບບໃສ່ຂອບເອົາ ບາງເທື່ອກະມີແຕ່ປ້າຍ ສົ້ນແປ້ນຫັ້ນມາຕິດ ມາແປະກັນຈັ່ງຊີ້ຊື່ໆ ຂອງເຂົາເຈົ້າແນວນັ້ນພີ່ນ້ອງ. ໄປເບິ່ງອັນຜັກອີ່ຄູເຈົ້າ ຜົນງານເປັນແນວໃດ ພາໄປເບິ່ງແດ່. ບໍ່ແມ່ນກີກໆເຈົ້າລະບໍ່ ຂວດເບິດ. ນີ້ໆໆ ນ້ຳກົ້ນນີ້ຄັນ. ຮະ? ບໍ່ແມ່ນກີກໆແລ້ວບໍ່? ຂວດເບິດ. ເອົ້າ ເຈົ້າ ເອົ້າ ຜູ້ໃດມາປູກຜັກບົວ? ບໍ່ ເຈົ້າບໍ່ມາປູກ? ບໍ່. ນີ້ ຕິດແລ້ວເດ້ນີ້. ແຕ່ກີ້ຂອງນ້ອງເດີມກໍແບບນີ້ແຫຼະ ເພິ່ນປູກ. ຕິດແລ້ວ. ອ້າຍກໍໄປເຍີ້ຍເພິ່ນແຫຼະກັບນ້ອງເດີມ. ໂອ້ຍ ນ້ອງເອີຍ ປູກນີ້ມັນບໍ່ເກີດດອກ. ບັດເອົາໄປມາ ຜ່ານໄປເດືອນໜຶ່ງສອງເດືອນ ອ້າວ ງາມ. ແຕ່ວ່າເສຍດາຍໄກ່ເຄຍເບິດຂອງນ້ອງເດີມຫັ້ນ. ບໍ່ແມ່ນແມ່ບໍ່ມາປູກອັນຫອມບົວນີ້? ຄັນບໍ່ແມ່ນນ້ອງປູກ ແມ່ນັ້ນມາປູກ. ຄືຊິແມ່ນ. ຄັນບໍ່ແມ່ນແມ່ກໍນ້ອງໃພ້ມາປູກໃຫ້. ແມ່. ຊິລອງ ມື້ນີ້ແຫຼະມາປູກນີ້. ມື້ນີ້ ຕອນເຊົ້ານີ້. ແມ່ເພິ່ນມາປູກພີ່ນ້ອງ. ຄັນຍັງມີທົ່ງແບບນີ້ກະ ຜັກແບບນີ້ປູກຕ່າງ ມັນຈຶ່ງອັນນັ້ນ ມັນຈຶ່ງງາມ. ຄັນປູກປົນນີ້ບໍ່ຄ່ອຍງາມປານໃດ ເພາະວ່າອັນນີ້ມັນສູງເດ້. ແນວນັ້ນບໍ່? ນີ້ກໍມານີ້ແຫຼະ ຫຍ້າມັນຂຶ້ນແລ້ວພີ່ນ້ອງ. ນີ້ ຫຍ້າ ຫຍ້ານີ້ມັນຂຶ້ນໄວ ຂຶ້ນງ່າຍເລີຍຫຍ້ານີ້. ມັນຫັ້ນກະຈີມແລ້ວ. ຫື? ອີຫຍັງ? ຈີມ. ມັນຂຶ້ນໄວໄດ໋ຫຍ້ານີ້ເດີພີ່ນ້ອງ. ຈີມເອົາອອກຫຍ້ານີ້. ແລ້ວກະ ພຸ້ນ ງົວຄວາຍເຂົາຕອນເມືອເຮືອນເມືອຊານແລ້ວ ງົວຄວາຍເຂົາເຈົ້າ. ເອົາ ແມ່ນຫຍັງ? ກະປອມ? ບໍ່ແມ່ນ. ຂີ້ກຽມ. ຂີ້ກຽມ. ພາສາບ້ານນ້ອງເອີ້ນຕາລູ. ຮະ? ຕາລູ. ຕາລູ. ຕາລູຫວາ? ແມ່ນ ຕາລູ. ຕາລູ ຕາລູ ພາສາບ້ານອ້າຍນີ້ ກ້ວຍກຸ້ງ. ຮະ? ກ້ວຍກຸ້ງ. ໝາ ດຽວນີ້ມັນຈ່ອຍແລ້ວ ດຽວນີ້ໝານີ້ ຕຸ້ຍແລ້ວ. ກີກກີກ ໄດ້ຊື່ນີ້ ຊື່ນ້ອງບອງຕັ້ງໃຫ້ ກີກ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  ກີກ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 . ເອີ້ນເບິ່ງ ມັນຊິ ເຈົ້າ ມາເດ້. ມັດຫຼາຍອີ່ຫຼີ ມັດຫັ້ນນີ້ ຂະໜາດຢູ່ໄກຍັງເຫັນ. ມາຂີ້ຄ້ານອາບນ້ຳ ກີກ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 . ບໍ່ໄດ້ເອີ້ນກໍມັນກໍບໍ່ໄດ້ຄຸຍນະ ໝານີ້. ບຣາດບຣາດເລີຍ. ເພິ່ນ ຕາເວັນມັນຊິຕົກດິນແລ້ວພີ່ນ້ອງ. ເອົາ ພີ່ນ້ອງເອີຍ ກໍບໍ່ໄດ້ມີຫຍັງມາກມາຍພີ່ນ້ອງ. ມາເຮືອນກະ ມາເຮືອນນີ້ ບ່າວຕູນມັກຈະມີຄວາມຮູ້ສຶກແບບນີ້ຂຶ້ນມາທັນທີພີ່ນ້ອງ. ຄັນແບບມາເຮືອນ ແບບມາເຮືອນຫຼັງນີ້ຍາມໃດ ມີຄວາມຮູ້ສຶກແບບນີ້ທັນທີເລີຍ. ຄວາມຮູ້ສຶກແບບໃດ? ຄືແບບນີ້ ບ່າວຕູນບໍ່ເຄີຍເລົ່າໃຫ້ໃຜຟັງໄດ໋. ຄົນຢູ່ໃນບ້ານນີ້ ແລ້ວກໍບ່າວຕູນບໍ່ເຄີຍເລົ່າໃຫ້ຜູ້ໃດຟັງ ກໍຄືແມ້ແຕ່ນ້ອງບອງ ບ່າວຕູນບໍ່ເຄີຍເລົ່າ. ແຕ່ວ່າບ່າວຕູນເຄີຍເວົ້າໃຫ້ອ້າຍເຄີຍຟັງຢູ່ເນາະ ອ້າຍເຄີຍຟັງຢູ່ ຕອນນັ້ນນັ້ນ ເຄີຍເວົ້າຢູ່. ກໍໄດ້ ອ້າຍເຄີຍນະ ແຕ່ວ່າເວົ້າແບບເວົ້າບໍ່ແຈ້ງ ເວົ້າອ້ອມ ຄືແບບນີ້ພີ່ນ້ອງເນາະ. ເລື່ອງທີ່ມັນຜຸດຂຶ້ນມານະ ເວລາບ່າວຕູນມາເຮືອນຫຼັງນີ້ປຸບ ບ່າວຕູນມັກຈະໄດ້ຄວາມຄິດໂຕນີ້ມັນມາແບບອັດຕະໂນມັດເລີຍ ກໍຄື ເວລາບ່າວຕູນໄປທາງໃດ ສະເພາະຢູ່ບ້ານນີ້ ເຂົາຊາວບ້ານນີ້ ບາງຄົນເຂົາ ແຕ່ວ່າບ່າວຕູນຮູ້ ແຕ່ວ່າເຂົ້າໃຈແລ້ວ ເພິ່ນຢອກເຮົາ ເພິ່ນຢອກຫັ້ນນະ ແຕ່ວ່າມັນກະ ມັນຫຼາຍເທື່ອ ກໍວ່າມັນຫຼາຍເທື່ອນະ ເຂົາມັກຈະເວົ້າແບບຄຳແບບນີ້ພີ່ນ້ອງ ໜຶ່ງນີ້ ປານໃດຊິແລ້ວເຮືອນພວກເຈົ້າ ໂອ້ ເຮືອນຄົນອື່ນສ້າງນຳຫຼັງແລ້ວຈົນເບິດແລ້ວ ເຮືອນພວກເຈົ້ານີ້ປານໃດຊິແລ້ວ ວ່າ ເຂົາວ່າ ໂອ້ ສ່ຳຊາແລ້ວນີ້ ບໍ່ແມ່ນປວກກິນເຊົາເບິດລະບໍ່ ເຂົາວ່າຈັ່ງຊັ້ນນະ ວ່າປານໃດຊິແລ້ວ ກໍຊິບໍ່ແລ້ວເລີຍແຫຼະ ບ່າວຕູນກໍມີແຕ່ຍິ້ມ ຍິ້ມ ແລ້ວກໍວ່າ ເອີຍ ບໍ່ຮູ້ແຫຼະຊິແລ້ວມື້ໃດ ກໍປະໄວ້ຈັ່ງຊັ້ນເລີຍ ເຮົາບໍ່ມີເງິນເດ້ ຕອບເພິ່ນຫັ້ນນະ. ແລ້ວກໍມີພໍ່ໃຫຍ່ຜູ້ໜຶ່ງ ເຮົາຢູ່ຫັ້ນຫຼາຍຄົນຢູ່ ຢູ່ຫັ້ນຫຼາຍຄົນ ແລ້ວກໍນັ່ງເວົ້າຫັ້ນນະ ນັ່ງເວົ້າກ່ຽວກັບເຮືອນນັ້ນແຫຼະ ບ່າວຕູນກໍໄປເບິ່ງເຮືອນໝູ່ນະ ເພິ່ນເຮັດ ເຂົາເຮັດ ເພິ່ນກໍເວົ້າແຫຼະ ເພາະວ່າຢູ່ໃນບ້ານເຮົານີ້ ໂຄງສ້າງເຫຼັກນີ້ຈະບໍ່ຫຼາຍນະ ບໍ່ຫຼາຍ ປະມານສອງຫຼັງຫຼືສາມຫຼັງ ໂຄງສ້າງເຫຼັກ ແລ້ວກໍເຮືອນຫຼັງນັ້ນ ພີ່ນ້ອງມາເຮັດ ພີ່ນ້ອງ ແລ້ວກໍໂຄງສ້າງໄມ້ ແລ້ວເພິ່ນກໍເວົ້າຄຳນີ້ອອກມາວ່າ ໂຕນີ້ແຫຼະ ບ່າວຕູນໄດ້ເລົ່າໃຫ້ອ້າຍເຂີຍຟັງ ໂຕວ່າ ເຮີ້ຍ ຕົວເອງຢາກເຫັນເດ້ ບັດເຮັດ ຢາກເຫັນບັດແລ້ວພຸ້ນແຫຼະ ຢາກເຫັນບັດແລ້ວ ພວກທີ່ເອົາເຫຼັກມາເຮັດ ແລ້ວກະໃຫ້ຊ່າງເຮັດ ເພິ່ນວ່າມັນງາມສ່ຳໃດ ເພິ່ນວ່າມັນງາມສ່ຳໃດ. ຄົນທີ່ເວົ້າຫັ້ນຜູ້ໃຫຍ່ເດ້ພີ່ນ້ອງ ໃຫຍ່ແບບ ໃຫຍ່ລະດັບຕົ້ນໆຢູ່ໃນບ້ານນີ້ແຫຼະ ຜູ້ໃຫຍ່ ເຂົາເວົ້າ ແລ້ວກໍເລີຍບ່າວຕູນຮູ້ສຶກວ່າມັນຕຳໃຈເຮົາເດ້ ເພາະວ່າເຮົາເອົາຫຼັງຄາເຫຼັກ ເອົາໂຄງສ້າງເຫຼັກ ແລ້ວກໍເຄີຍເອົາຊ່າງມາເຮັດ ກໍຄືທີມງານຊ່າງແດງເພິ່ນມາເຮັດແຕ່ກີ້ນະ ບ່າວຕູນກໍບໍ່ປາກ ມີແຕ່ຄິດໃນໃຈວ່າ ເອີ ກໍຖ້າເບິ່ງບັດມັນແລ້ວ ຖ້າມີເງິນຊິເຮັດໃຫ້ງາມໆໃຫ້ເຈົ້າເບິ່ງ ເອີ ປະມານນັ້ນເນາະ. ເອີ ຕອນນີ້ກໍເວລາປະມານ 2 ໂມງ 4 ໂມງແລ້ວ ບໍ່ຮອດ 4 ອ້າຍເບິ່ງແລ້ວໂມງ 3 ໂມງ 3 ໂມງຍັງ ຄັນຊິຮອດ 3 ກໍ 3 ໂມງຍັງພີ່ນ້ອງ. ຕອນນີ້ກໍພໍດີຊິຂຶ້ນແຕ່ນີ້ກໍຊິອອກໄປໃນເມືອງພີ່ນ້ອງ ແຕ່ບໍ່ຮູ້ວ່ານ້ອງບອງເພິ່ນຊິໄປນຳບໍ່ ໄປນຳບໍ່? ເຮັດຫຍັງນະ? ເອົ້າ ກໍໄປຫາບ່າວອານົງເດ້ ກັບທີມງານ. ຄັນອ້າຍໃຫ້ໄປນ້ອງກໍໄປ ຄັນອ້າຍບໍ່ໃຫ້ນ້ອງກໍບໍ່ໄປ. ມັນບໍ່ມີເຫດຜົນເລີຍຊິບໍ່ໃຫ້ໄປ ມັນແລ້ວແຕ່ນ້ອງ ຄືແບບໄປແນວນີ້ ຄັນນ້ອງວ່າ ເອີ ໄປແລ້ວນ້ອງຄາວຽກ ຈັ່ງຊີ້ກໍບໍ່ໄປ ຄັນບໍ່ຄາກໍໄປ ປະມານນັ້ນ. ຄັນອ້າຍວ່າໄປ ໄປນຳກັນປຸບ ນ້ອງມີວຽກຢູ່ເຮືອນຢູ່ຊານ ແລ້ວເຮັດຈັ່ງໃດບາດນີ້ເນາະ? ມີແຕ່ໜຶ້ງເຂົ້າ ໜຶ້ງເຂົ້າ. ເອີ ແມ່ຍັງຢູ່ບໍ່? ຍັງ. ເອີ ໄດ້ຢູ່ ເພາະວ່າແມ່ກໍເວລາບໍ່ມີໃຜຢູ່ເຮືອນ ເພິ່ນກໍໜຶ້ງເຂົ້າເດ້ພີ່ນ້ອງ ມີແຕ່ແມ່ລະໜຶ້ງເຂົ້າ ເວລາບໍ່ມີໃຜຢູ່ເຮືອນ ເພາະວ່າລູກຫຼານ ຫຼືວ່າລູກໃພ້ລູກເຕົ້າເພິ່ນໄປເຮັດວຽກເຮັດງານ ເພິ່ນກໍບໍ່ໄດ້ຢູ່ຊື່ໆເດ້ ເພິ່ນເຮັດວຽກເຮັດງານຄືກັນ. ເຂົາມີສວນ ເຂົາມີສວນ ສວນເຮົານີ້ ເຮົາລະມີສວນ ເຮົາກໍມີຄືກັນ ສວນເຮົານີ້ບໍ່ມີຫຍັງ ເຂົາມີສວນ ສວນເຮົາບໍ່ມີຫຍັງ. ເຮົາກໍມີແຕ່ວ່າຖ່າຍຄລິບຈັ່ງຊີ້ແຫຼະ. ກໍອ້າຍນ້ອງບ່າວຕູນກໍມີຢູ່ສວນ ແຕ່ວ່າຖາມວ່າຫຼາຍບໍ່ ກໍບໍ່ໄດ້ຫຼາຍ ໜ້ອຍດຽວຄືກັນ ຄືຈັ່ງຊີ້ແຫຼະ ເຫັນຄືຢູ່ໃນເຮືອນ ໜ້າບ້ານນັ້ນແຫຼະ ມັນມີໜ້ອຍດຽວ. ໂອເຄ ພີ່ນ້ອງເອີຍ ກໍມີແຕ່ວ່າບ່າວຕູນກັບນ້ອງບອງກໍຊິໄດ້ເດີນທາງໄປຫາທີມງານ. ທີມງານຢູ່ໃສຕອນນີ້? ຕອນອ້າຍໂທຫາເມື່ອກີ້ນີ້ ບ່າວເມກກັບບ່າວເຈັບແມ່ນຢູ່ບ້ານກະດອນ ບໍ່ຮູ້ວ່າຢູ່ເຮືອນໃຜ ຢູ່ເຮືອນນ້ອງພີນບໍ່ ຫຼືວ່າຢູ່ເຮືອນນ້ອງດາ. ແຕ່ວ່າຊິພໍ້ກັນຢູ່ໃສ? ໄປພໍ້ກັນພຸ້ນ ຢູ່ບ້ານນ້ອງອັບດຸນ ຢູ່ບ້ານຕາກຽວ ບ້ານທີ່ນ້ອງຢາກໄປຫັ້ນລະ. ບ້ານຕາກຽວ. ບ້ານອັບດຸນ ບ້ານຕາກຽວ ໄປພໍ້ກັນຢູ່ຫັ້ນ. ສຳລັບບ່າວອານົງ ບ່າວຕູນໂທຫານີ້ ເພິ່ນຢູ່ອັນບ້ານຈຸນລາ ເພິ່ນກຳລັງອອກມາແຕ່ບ້ານນັ້ນ ກະດອນຫັ້ນແຫຼະ ແຕ່ບ້ານນ້ອງດາ ເພິ່ນກຳລັງຊິເດີນທາງໄປຫານ້ອງອັບດຸນກັບບ່າວໂກ. ແຕ່ວ່າມື້ນີ້ໃນການໄປພຸ້ນແລ້ວ ພົບໜ້າພົບຕາ ພ້ອມໜ້າພ້ອມຕາເລີຍທີມງານເຮົາ. ແລ້ວກະຈຸດປະສົງທີ່ໄປມື້ນີ້ ກໍຄືບ່າວຕູນນ້ອງບອງກະຊິໄປເຊີໄພຣສ໌ ບໍ່ແມ່ນວ່າເຊີໄພຣສ໌ດອກ ຊິຊື້ເຄ້ກໃຫ້ບ່າວອານົງພີ່ນ້ອງ ເພາະວ່າມື້ນີ້ວັນເກີດບ່າວອານົງ ຊິຊວນນ້ອງບອງໄປນຳ. ຄັນບ່າວຕູນໄປຜູ້ດຽວກະມີແຕ່ບ່າວຕູນແຫຼະຢາກໄປຫາ ເພາະວ່າຄຳວ່າອ້າຍນະ ຄຳວ່າບ່າວອານົງ ຄຳວ່າອ້າຍຂອງພວກເຮົາຄືສອງຄົນເຮົາເລີຍ ຮັກແພງເພິ່ນສ່ຳອ້າຍຜູ້ໜຶ່ງ ເພິ່ນສັ່ງສອນເຮົາມາຕະຫຼອດ ສຳລັບບ່າວອານົງເພິ່ນເດ້. ກໍຊິພານ້ອງບອງໄປນຳ ແລ້ວກໍໄປປຸບແລ້ວກໍມາເລີຍ ຈະບໍ່ໄດ້ໄປມືດໄປຄ່ຳໄດ໋ພີ່ນ້ອງ ຊິໄປໄວມາໄວ ຊິຂີ່ລົດຈັກໄປ ໄປຫາຢູ່ພຸ້ນ ບາງເທື່ອວ່າຢູ່ພຸ້ນແຫຼະ ຢູ່ບ້ານອັບດຸນ ບ້ານນ້ອງອັບດຸນ ຊິໄປເຊີໄພຣສ໌ບ່າວອານົງ ກະຊິອັບເດດຕັ້ງແຕ່ອອກໄປພຸ້ນລະ. FC ເຫັນນັ້ນ ເຮົາກຳລັງອັດຄລິບຢູ່. ໄປພີ່ນ້ອງ ເດີນທາງພີ່ນ້ອງເອີຍ. ຊິເດີນທາງກະບໍ່ແມ່ນນຸ່ງຊຸດແບບນີ້ເດ້ ໄປປ່ຽນຊຸດປ່ຽນເຄື່ອງກ່ອນ ລ້າງໜ້າລ້າງຕາກ່ອນ. ຈັກໜ່ອຍວ່າບ່າວອານົງວ່າ ເອີ ບໍ່ໄດ້ນຸ່ງເສື້ອດີໆມາ. ໄປພີ່ນ້ອງ ສຳລັບຄລິບນີ້ບໍ່ໄດ້ມີຫຍັງຫຼາຍເດີພີ່ນ້ອງເດີ ກໍມີແຕ່ວ່ານີ້ແຫຼະ ອັບເດດຊື່ໆ ບໍ່ມີຫຍັງເຮັດ ກໍຖ່າຍໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງຈັ່ງຊີ້ແຫຼະພີ່ນ້ອງ. ກໍມີແຕ່ວ່າຕິດຕາມຄລິບຕໍ່ໄປພີ່ນ້ອງ ຄລິບທີ່ບ່າວຕູນນ້ອງບອງໄປຫາອ້າຍບ່າວອານົງເພິ່ນກັບທີມງານ. ໄປພີ່ນ້ອງ ເຈີກັນເດີຄລິບຕໍ່ໄປ. ສຳລັບຄລິບນີ້ ສະບາຍດີເດີ ສະບາຍດີເດີ ໄປ ເຈີກັນໃນຄລິບຕໍ່ໄປ.